ວັນທີ 23 ກໍລະກົດ 2026 ຜ່ານມານີ້, ປກສ ກຸ່ມສະເຫຼີຍ ສົມທົບກັບພະນັກງານກໍ່ສ້າງຮາກຖານ ແລະ ກອງພັນປ້ອງກັນເຄື່ອນທີ່ ປກສ ແຂວງຫົວພັນ ເຄື່ອນໄຫວວຽກງານວິຊາສະເພາະ ຢູ່ເຂດບ້ານທັບເຜິ້ງ ເມືອງຊຳເໜືອ. ຜ່ານການຈັດຕັ້ງປະຕິບັດ ສາມາດກັກຕົວຜູ້ຄ້າຂາຍຢາເສບຕິດໄດ້ໜຶ່ງຄົນ, ຊື່ທ້າວ ຊຽງ ມອນຄຳ ອາຍຸ 58 ປີ ປະຊາຊົນບ້ານທັບເຜິ້ງ ເມືອງຊຳເໜືອ ແຂວງຫົວພັນ, ຍຶດຂອງກາງປະເພດຢາບ້າໄດ້ຈຳນວນ 87 ເມັດ, ປືນແກັບໜຶ່ງກະບອກ ຢູ່ສະໜາມຂອງຜູ້ກ່ຽວ, ເຊິ່ງຫ່າງຈາກບ້ານທັບເຜິ້ງປະມານ 3 ກິໂລແມັດ. ເຈົ້າໜ້າທີ່ໄດ້ນຳຕົວຜູ້ກ່ຽວມາສືບສວນສອບສວນ. ຜ່ານການສອບສວນ, ຜູ້ກ່ຽວໄດ້ຮັບສາລະພາບວ່າ ຂອງກາງຈຳນວນດັ່ງກ່າວແມ່ນຂອງຜູ້ກ່ຽວແທ້. ຈາກນັ້ນຜູ້ກ່ຽວຍັງໄດ້ລາຍງານຊັດທອດຫາຜູ້ຮ່ວມຂະບວນການ ຢູ່ບ້ານຫີນດຳ ເມືອງຊຳເໜືອ ແຂວງຫົວພັນ. ຈາກນັ້ນ ກອງບັນຊາການ ປກສ ເມືອງຊຳເໜືອ ຈຶ່ງໄດ້ແຕ່ງຕັ້ງກຳລັງວິຊາສະເພາະລົງຕິດຕາມເປົ້າໝາຍ. ຜ່ານການຕິດຕາມເຫັນວ່າມີມູນຄວາມຈິງ. ຈາກນັ້ນຈຶ່ງໄດ້ຈັດຕັ້ງວາງແຜນການຕາມຫຼັກການວິຊາສະເພາະ. ມາຮອດວັນທີ 24 ກໍລະກົດ 2026 ຈຶ່ງສາມາດຈັບຕົວຜູ້ຮ່ວມຂະບວນການໄດ້ອີກໜຶ່ງຄົນ ຊື່ທ້າວ ໄຊເລົ່າ ອາຍຸ 38 ປີ ປະຊາຊົນຢູ່ບ້ານຫີນດຳ ເມືອງຊຳເໜືອ ແຂວງຫົວພັນ ຢູ່ເຂດເສັ້ນທາງແຍກໄປນາຫ້ວຍຫີນຊາ ລະຫວ່າງເສັ້ນທາງບ້ານປຸງລິນ ຫາບ້ານທັບເຜິ້ງ. ຜ່ານການກວດກາພົບເຫັນຂອງກາງຢາເສບຕິດປະເພດຢາບ້າຈຳນວນຫ້າຖົງ ເທົ່າກັບ 1,000 ເມັດ ຢູ່ໃນຖົງພາຍ. ຈາກນັ້ນເຈົ້າໜ້າທີ່ຈຶ່ງໄດ້ປະສານສົມທົບພາກສ່ວນທີ່ກ່ຽວຂ້ອງ, ອຳນາດການປົກຄອງ ເຂົ້າກວດຄົ້ນເຮືອນຂອງທ້າວ ໄຊເລົ່າ ຢູ່ບ້ານຫີນດຳ ເມືອງຊຳເໜືອ ແຂວງຫົວພັນ. ຜ່ານການກວດຄົ້ນພົບເຫັນຂອງກາງຢາເສບຕິດປະເພດຢາບ້າອີກຈຳນວນ 10 ຖົງ ເທົ່າກັບ 2,000 ເມັດ, ປືນແກັບສອງກະບອກ, ເງິນກີບທະນາຄານຈຳນວນ 207 ລ້ານ 5 ແສນກີບ, ເງິນໂດລາສະຫະລັດ 300 ໂດລາ. ເຈົ້າໜ້າທີ່ຈຶ່ງໄດ້ນຳຕົວຜູ້ກ່ຽວມາສືບສວນສອບສວນ. ຜ່ານການສອບສວນ, ຜູ້ກ່ຽວໄດ້ຮັບສາລະພາບວ່າ ຂອງກາງຢາເສບຕິດຈຳນວນ 3,000 ເມັດ ແມ່ນຂອງຜູ້ກ່ຽວແທ້. ປັດຈຸບັນຄະດີດັ່ງກ່າວ ເຈົ້າໜ້າທີ່ ປກສ ເມືອງຊຳເໜືອ ສົ່ງໃຫ້ພະແນກສະກັດກັ້ນ ແລະ ຕ້ານຢາເສບຕິດ ປກສ ແຂວງ ສືບຕໍ່ດຳເນີນຕາມຂັ້ນຕອນຂອງກົດໝາຍຕໍ່ໄປ.